ໂອເຄ ໂດຍ ດຽວເຮົາມາເບິ່ງຂັ້ນຕອນແລກ ຄືອັນນີ້ກໍຕ້ອງບອກວ່າເປັນກອງບຸນເນາະ ໃນກອງບຸນນີ້ກໍຈະມີຫຼາຍຢ່າງເຈົ້າ ມີທັງເປັນເຮືອນ ມີທັງຂະໜົມ ມີຂະໜົມ ນົມເນີຍ ກ່ຽວກັບພາເຂົ້າ ອັນນີ້ມີເບິດທຸກຢ່າງເນາະ ແລະທີ່ສຳຄັນມີຕົ້ນແຂນເງິນ ເຊິ່ງຄົນລາວເຂົາກໍນິຍົມກັນ ອີງຕາມທີ່ວ່າປັດໄຈຂອງເຮົາໃຊ້ເນາະ ເຮົາຢາກໃຊ້ແບບໃດເນາະ ສາວນຸກ ອີງຕາມປັດໄຈ ມີຕົ້ນກ້ວຍ ຕົ້ນກ້ອນ ແລະມື້ນີ້ຢູ່ເຮືອນເຮົາມີສີ່ກອງ ມີສີ່ກອງ ໂດຍ ໃຫຍ່ ແມ່ນເຮັດໃຫ້ ອັນນີ້ໃຫ້ພໍ່ ຫຼືວ່າໃຫ້ອັນນັ້ນ ອັນນີ້ເຮັດໃຫ້ປູ່ ເຮັດໃຫ້ຍ່າຜູ້ທີ່ລ່ວງລັບ ໂດຍ ມີສີ່ກອງໃຫຍ່ໆ ກໍເລີຍ ມື້ນີ້ມີບຸນໃຫຍ່ ແລ້ວເຮົາມາເບິ່ງຄົນມາຊ່ອຍວຽກຊ່ອຍງານເຮົາຢູ່ ໂດຍ ເຮົາໄປເບິ່ງກັນເລີຍເນາະ ສາວນຸກ ອາດຈະບັນຍາກາດນີ້ໜ້າຈະຄົນບໍ່ທັນມາຫຼາຍປານໃດເນາະ ສາວນຸກ ຕອນນີ້ຍັງຫົວຄ່ຳຢູ່ ຕ້ອງເດິກກວ່ານີ້ອີກໜ້ອຍໜຶ່ງ ອໍ ດຽວໃຫ້ສາວນຸກພາໄປເບິ່ງບັນຍາກາດເນາະ ວ່າເປັນແບບໃດເນາະ ສາວນຸກ ອັນນີ້ກໍຄືວິຖີຊີວິດຂອງຄົນລາວເຮົາເນາະ ຕົກແລງມາເຮົາຊິເຮັດອາຫານການກິນ ໃຫ້ຈະມີລາບ ມີແກງ ມີແລ້ວແຕ່ເຮົາສະດວກ ຕາມປັດໄຈຂອງເຮົາຫຼັກໆ ກັນເນາະ ອໍ ກໍມີລາບ ມີແກງ ອັນນີ້ກໍຄືແບບເສີບບໍ່ທັນ ເອົາອອກບໍ່ທັນໝົດເນາະ ຕ້ອງຖ້າໃຫ້ເພິ່ນມາຮ່ວມງານກ່ອນ ແລ້ວເຮົາຄ່ອຍຈັດເສີບອີກເທື່ອໜຶ່ງ ໂດຍ ໂດຍ ອັນນີ້ກໍເບິ່ງຜູ້ຊ່ວຍງານ ບັນຍາກາດເນາະທຸກຄົນ ດຽວເຮົາມາຊ່ອຍເພິ່ນໜ້ອຍໜຶ່ງ ມາເປັນເດັກເສີບຊ່ອຍເນາະ ດຽວສາວນ້ຳຫວານຊິພາມາເບິ່ງບັນຍາກາດ ອັນນີ້ເປັນແກງຫຍັງເອື້ອຍ? ອັນນີ້ ອັນນີ້ເປັນແກງໜໍ່ໄມ້ເນາະ ແກງຄໍ ແກງຄໍ ອໍ ແກງຄໍເນາະທຸກຄົນ ປ້າ ໜ້າກິນອັນນີ້ເນາະທຸກຄົນ ແກງຄໍເດີທຸກຄົນ ແກງຫົວຄໍໃສ່ ດູກງົວ ຊີ້ນຄວາຍ ເພາະວ່າເພິ່ນມີເລື່ອງແນວກັນ ເພິ່ນວ່າຈັ່ງໃດວ່າເພິ່ນລົ້ມຄວາຍໂຕໜຶ່ງ ໂດຍ ເພື່ອທີ່ຈະຈັດງານເຮັດບຸນຍິ່ງໃຫຍ່ອະລັງການຂອງບ້ານເຮົາ ມາເອົາບຸນນຳກັນເຈົ້າ ແມ່ນ ມາເດີ FC ທຸກຄົນ ມາທາງພີ້ເດີ ບໍ່ວ່າຊິ FC ຢູ່ຕ່າງປະເທດ ຫຼື ປະເທດໄທ ປະເທດລາວເຮົາເນາະທຸກຄົນ ນີ້ແຫຼະ ວິຖີຊີວິດຂອງຄົນລາວເຮົາກະຊິປະມານນີ້ເນາະທຸກຄົນເນາະ ເວລາເພິ່ນມາໂມບຸນ ເຮົາກະຊິມາອັນນັ້ນ ພາເຂົ້າພານ້ຳໃຫ້ເພິ່ນກິນເນາະທຸກຄົນ ດຽວເຮົາໄປເບິ່ງແມ່ຄົວກ່ອນ ແມ່ຄົວ ໂດຍ ດຽວໃຫ້ສາວນຸກພາໄປເລີຍເນາະ ໄປເບິ່ງບັນຍາກາດ ບັນຍາກາດ ມື້ນີ້ກໍອອກໜາວໆ ໜ້ອຍໜຶ່ງ ອາກາດ ເນາະ ກະຝາກທຸກຄົນຕິດຕາມແດ່ເດີເນາະທຸກຄົນ ຜູ້ສາວນ້ອຍກໍຊິຖ່າຍຄລິບນຳໄປ ຜູ້ສາວນ້ອຍກໍຊິໄປເບິ່ງ ສະບາຍດີ ສະບາຍດີເດີ ນີໂນ່ ສະບາຍດີ ຫຼານເນາະທຸກຄົນ ອັນນີ້ກໍຄືຫຼານ ເພາະວ່າສາວນ້ຳຫວານໄດ້ມາບ້ານ